ສຳລັບການຕິດຕັ້ງໂຟມທີສາມກໍສຳເລັດເສັດສິ້ນແລ້ວເນາະ. ນີ້ຄືໂຟມ ອັນນັ້ນຈະເປັນໂຟມທີສີ່ ເຮົາຈະຕິດຕັ້ງໃນຕໍ່ໄປເນາະ. ນີ້ກໍຈະເປັນພື້ນທີ່ສະຖານທີ່ນ້ຳກົງເນາະ. ອັນນີ້ກໍຄືໄດຂະໜາດໃຫຍ່ເນາະ ໂຟມ ນ້ຳໜັກ ຕົນ 1,250 ກິໂລກຣາມເນາະ. ອັນນີ້ກໍຄືນ້ຳກົງເນາະ ຂະໜາດພື້ນທີ່ເນາະ ເພິ່ນຈະໄດ້ປັບສູງຂຶ້ນເນາະ ເພື່ອບໍ່ໃຫ້ນ້ຳມັນເຂົ້າໄປຖ້ວມລັອກສວນກ້ວຍໂຊນນັ້ນເນາະ. ນີ້ກໍຄືໂຊນທີ່ເຮົາບໍ່ໃຫ້ນ້ຳມັນຖ້ວມເນາະ. ອັນນີ້ກໍຄືຈຸດທີ່ເຮົາເຮັດວຽກສຳລັບມື້ນີ້ເນາະ. ນີ້ຄືຕູບຄົນຍາມໂຟມເນາະ ຄົນຍາມໄດເນາະ. ນີ້ຄືແມ່ນ້ຳກົງທີ່ ສປປ ລາວເຮົາ. ເພິ່ນໄດ້ປັບແລ້ວກໍເທເບຕົງ ເທປູນເນາະ. ນີ້ຄືໂຟມຫັ້ນຄືໂຟມໜຶ່ງເນາະ ອັນນີ້ກໍຄືໂຟມທີສອງທີ່ໄດ້ຕິດຕັ້ງແລ້ວເນາະ ເຊິ່ງຈະເປັນໂຟມຂະໜາດໃຫຍ່ເນາະ ໂຟມນ້ຳອອກເພື່ອບໍ່ໃຫ້ມັນຖ້ວມຈຸດນີ້ເນາະ ຈຸດສວນກ້ວຍໂຊນນີ້ເນາະ. ໂຕນີ້ຈະເປັນໂຟມທີສາມທີ່ເຮົາຕັ້ງແລ້ວເມື່ອກີ້ເນາະ ເມື່ອກີ້ນີ້ແຫຼະ ກະສຳເລັດສົມບູນເນາະ ກະໄດ້ລອງໃຊ້ງານແລ້ວ ກະຖືວ່າສຳເລັດສົມບູນເນາະ. ເຫຼືອອີກໂຟມທີສີ່ໂຕນັ້ນເນາະ ກະຊິຕັ້ງໃໝ່. ນີ້ຄືອຸປະກອນສຳລັບໂຟມໂຕທີຫ້ານີ້ເນາະ ບໍ່ແມ່ນ ໂຟມໂຕທີສາມເນາະ ຈະຕິດຕັ້ງພາຍໃນເດືອນນີ້ແຫຼະເນາະ ເດືອນ 8 ນີ້ແຫຼະ ຄືຈຸດເປີດປິດນ້ຳເນາະ. ກໍລະນີວ່ານ້ຳຫຼາຍ ເຮົາຈະປິດໄວ້ເນາະ ບໍ່ໃຫ້ນ້ຳຫຼັ່ງເຂົ້າສວນ ເຂົ້າໄປໃນເນາະ. ຄືສະຖານທີ່ທີ່ເຮົາເຮັດວຽກເນາະ ເພິ່ນຈະປັບຂະໜາດໃຫ້ມັນສູງຂຶ້ນ ຈາກລະດັບນ້ຳ 7 ແມັດນີ້ເນາະ. ຄືວິວສະຖານທີ່ຂອງຈຸດທີ່ເຮົາເຮັດວຽກເນາະ. ເຊິ່ງຕອນນີ້ກະສຳເລັດພາລະກິດແລ້ວເນາະ ກະຕ່າງຄົນຕ່າງກັບຫ້ອງເນາະ ເພື່ອພັກຜ່ອນກິນເຂົ້າເນາະ. ອັນນີ້ຄືເພິ່ນແທກລະດັບນ້ຳເນາະ ວ່າເລິກພຽງໃດເນາະ ກໍຄືຊິປະມານນີ້ເລີຍເນາະ ຄືຈຸດຕ່າງໆນີ້ເນາະ. ເພິ່ນໄດ້ເທຂຶ້ນໃຫ້ມັນສູງເນາະ ສູງຈາກລະດັບນ້ຳຄື 7 ແມັດເນາະ 7 ແມັດເນາະ ບໍ່ໃຫ້ນ້ຳມັນຮອດ. ຖ້ານ້ຳເບື້ອງໜຶ່ງຫຼາຍຈະປົບອອກ ເພື່ອບໍ່ໃຫ້ມັນຖ້ວມລັອກເບື້ອງນັ້ນເນາະ. ຄືພື້ນທີ່